ກະມີຣີວິວມາອີກແລ້ວພີ່ນ້ອງເນາະ ວ່າໄດ້ປຶ້ມແມ່ໜູໄປແລ້ວ ຫຍິບເປ້ຍຂຶ້ນ ຫຍິບງ່າຍຂຶ້ນ ຫຍິບງາມຂຶ້ນທຸກຄົນ. ໂອ້ຍ ເກັບນຳກໍບໍ່ທັນເລີຍໄດ໋ ສຳລັບຣີວິວນະ. ມື້ວານນີ້ກໍມີຜູ້ໜຶ່ງເນາະ ເພິ່ນຮຽນຈາກຄລິບວ່າຊັ້ນ ເພິ່ນຢູ່ໄທ ແລ້ວເພິ່ນມາຮຽນຫຍິບເນາະ ເພິ່ນກໍສົ່ງຮູບມາໃຫ້ເບິ່ງ. ມື້ນີ້ກໍມາອີກແລ້ວເນາະ ເພິ່ນສົ່ງຮູບມາໃຫ້ແມ່ໜູເບິ່ງທຸກຄົນ ເປັນວິດີໂອເລີຍຜູ້ນີ້ເນາະ. ເຄີຍຮຽນມາກ່ອນ ແຕ່ວ່າບໍ່ຄັກ ບໍ່ງາມ ບໍ່ເປ້ຍ ມາສັ່ງປຶ້ມແມ່ໜູໄປແລ້ວ ແມ່ໜູເອີຍ ວ່າຊັ້ນ ສູດແມ່ໜູເຂົ້າໃຈງ່າຍວ່າຊັ້ນເນາະ. ຜືນແລກກໍຍັງແບບເຂົ້າແອວທຸກຄົນ ແບບຫຍິບອັນກອດແອວ ແລ້ວກໍຫຍິບແບບນີ້ເລີຍເນາະ ແບບແອວເພິ່ນກອດຄັກກັນນະ ແອວເພິ່ນກອດຄັກ ແລ້ວກໍແບບສຸດຍອດ ທ້າຍແມ່ນຫຍັງກໍແບບງາມ ໂຄ້ງງາມເນາະ ໂຄ້ງງາມເນາະທຸກຄົນ. ຜູ້ໃດທີ່ຍັງຫຍິບບໍ່ງາມເດີ ຝາກໄວ້ເດີທຸກຄົນເດີ ຢ່າລືມເນາະ ເອົາປຶ້ມໄປຮຽນເພີ່ມ ເພາະວ່າກ່ອນທີ່ເຮົາຈະໄດ້ເງິນຄົນ ເຮົາຕ້ອງຫຍິບງາມທຸກຄົນ ກ່ອນຈະໄດ້ເງິນຄົນ ເຮົາຕ້ອງເປ້ຍເນາະ. ຖ້າວ່າຜູ້ໃດທີ່ແບບວ່າຢາກເປັນຊ່າງຫຍິບເຄື່ອງ ຢາກຫາເງິນຢູ່ເຮືອນເອງເນາະ ໂດຍທີ່ແບບວ່າບໍ່ໄປຫາເງິນຢູ່ຂ້າງນອກທຸກຄົນ ຢູ່ເຮືອນເຮົາກໍຂາວໄດ້ງາມໄດ້ເນາະ ເຮົາຫາເງິນຢູ່ເຮືອນ ເຮົາບໍ່ໄດ້ໄປຕາກແດດ ເອົາປຶ້ມໄປຮຽນຫຍິບສິ້ນ ບໍ່ເຄີຍເປັນກະຢ່າ ບໍ່ເຄີຍຮຽນກະຢ່າທຸກຄົນ ບໍ່ເຄີຍຮຽນໃສມາກ່ອນກະຢ່າ ຖ້າວ່າເຈົ້າຢາກເປັນນະ ແມ່ໜູແນະນຳເລີຍ ເອົາປຶ້ມໄປຮຽນທຸກຄົນ ຕັ້ງໃຈຮຽນຫຍິບຈັກ ຫຼັງຈາກຮຽນຫຍິບຈັກເປັນແລ້ວເນາະ ຮຽນເຂົ້າຕົວຈິງກັບປຶ້ມ ເພາະວ່າເປັນສູດທີ່ເຂົ້າໃຈງ່າຍ ເປັນໄວເນາະ. ສຳລັບຄູ່ມືແມ່ໜູຈະມີຄົບຊຸດ ຈະມີຄົບຊຸດ ນັບແຕ່ວິທີແທກເສັ້ນຂອງເກັດ ແມ່ນຫຍັງເກັດແຕ່ລະຢ່າງເນາະ ເລື່ອງຂອງຫົວເກັດທຸກໆໄຊມີບອກລະອຽດ ວິທີຫຍິບສິ້ນສອງລູກ ວິທີຫຍິບສິ້ນຕໍ່ຕີນສອງຂ້າງ ວິທີຫຍິບສິ້ນຫົວກອຍ ວິທີເຂົ້າຫົວ ວິທີຊອກຄວາມກວ້າງເນາະ ຈະມີຄົບເບິດຢູ່ໃນນີ້ເລີຍທຸກຄົນ. ແລ້ວການຊອກຄວາມກວ້າງຂອງແມ່ໜູກໍເປັນການຊອກຄວາມກວ້າງທີ່ງ່າຍ ແລະກະເປ້ຍ ການໂຄ້ງຫົວກໍຈະມີໃຫ້ທຸກໄຊ ເລື່ອງຂອງຫົວເກັດເນາະທຸກຄົນ. ອັນນີ້ທີ່ຍາກທີ່ສຸດເລີຍກໍຄືເລື່ອງຂອງຫົວເກັດ ແຕ່ວ່າແມ່ໜູຄິດສູດມາໄດ້ແນວໃດ ຄົບສູດເລີຍ ແອວມາເທົ່າໃດກໍຢ່າ ທ້າຍມາເທົ່າໃດກໍຢ່າ ແມ່ໜູມີບອກໃຫ້ຢູ່ໃນນີ້ເລີຍ ຄົບສູດ ແລະກໍບໍ່ຍາກອີກ ວິທີໄລ່ໂຄດງ່າຍທຸກຄົນ ວິທີໄລ່ໂຄດງ່າຍເລີຍ. ຜູ້ໃດຢາກຫຍິບສິ້ນເປັນ ຢາກຫຍິບສິ້ນງາມ ອັນນີ້ແມ່ໜູຫຍິບຜືນ 200 ເດີເນາະ ແມ່ໜູຫຍິບຜືນ 200 ທຸກຄົນ ແຕ່ວ່າອັນນີ້ແມ່ໜູຫຍິບຜືນລະ 100 ເນາະ ເພາະວ່າອັນນີ້ເປັນສິ້ນກັອບເນາະ ເປັນສິ້ນໂຮງງານ ແມ່ໜູຫຍິບຜືນລະ 100 ໂຕນີ້ນະ. ເຫັນບໍ່ ສ້າງລາຍໄດ້ເອງຢູ່ເຮືອນ ສຳລັບແມ່ໜູເນາະ ມື້ລະ 300 400 ຖືວ່າທຳມະດາເນາະທຸກຄົນເນາະ ທຳມະດາ. ເຫັນບໍ່ ຢາກມີລາຍໄດ້ ເຮົາບໍ່ຈຳເປັນຕ້ອງອອກຈາກເຮືອນກໍໄດ້ທຸກຄົນ ຫາເງິນຢູ່ເຮືອນນີ້ແຫຼະ ລູກຄ້າມາເອງເນາະ. ເຮົາຫຍິບງາມແລະພັດທະນາຝີມືຂຶ້ນແລ້ວ ແນ່ນອນເຮົາຈະຫຍິບສວຍຫຍິບງາມ ແລ້ວກໍລູກຄ້າຈະກັບມາໃຊ້ຊ້ຳ ບໍລິການຊ້ຳຕະຫຼອດເນາະ ໄດ້ເງິນລູກຄ້າທຸກໆຜືນ ທຸກຄົນ ແນະນຳປຶ້ມຫົວນີ້ເລີຍເນາະ ຝາກໄວ້ ເປ້ຍທຸກໄຊ ສູດງ່າຍເປັນໄວ ຜູ້ໃດສົນໃຈທັກເບີ 020 7815 8.